ສະບາຍດີເດີຈ້າພີ່ນ້ອງຈ້າ ທັກທາຍສະບາຍດີຍາມເຊົ້າໆ. ມື້ນີ້ຕື່ນຕັ້ງແຕ່ຕີ 4 ຕີ 5 ພີ່ນ້ອງ ລຸກເຮັດຢູ່ເຮັດກິນເນາະ ຕຽມຂອງລົງວັດຈ້າ ເຮັດພາເຂົ້າລົງວັດພີ່ນ້ອງ ເຮັດບຸນ ແລ້ວກໍຕັກອັນລົງໃສ່ບາດແດ່ກໍປານນັ້ນ. ເຮັດບຸນໃຫ້ແມ່ເຮົາ ຂໍໃຫ້ຮອດໃຫ້ເຖິງເດີ. ເຄື່ອງໃສ່ບາດເຮົາກໍຍັງບໍ່ຄົບພີ່ນ້ອງ ຍັງຊິໄປຫາມາອີກ. ດຽວຊິເອົາພາເຂົ້າລົງກ່ອນຕອນເຊົ້າເນາະ ເອົາພາເຂົ້າລົງໄວ້ ແລ້ວຄ່ອຍຂຶ້ນມາເອົາຂອງໃສ່ບາດ ເຄື່ອງໃສ່ບາດເຮົາຈ້າ. ຈ້າ ຕອນນີ້ເຮົາກໍເອົາພາເຂົ້າລົງໄວ້ແລ້ວແຫຼະພີ່ນ້ອງ. ບັດນີ້ເຮົາກໍລົງຂຶ້ນມາ ເຮົາກໍຂຶ້ນມາເອົາເຄື່ອງ ເອົາຂອງໃສ່ບາດ ເຄື່ອງໃສ່ບາດ. ໄປ ເອົາມາລູກ. ບັນຍາກາດຕອນເຊົ້າ ມື້ນີ້ເປັນວັນສິນໃຫຍ່ພີ່ນ້ອງ ວັນພະໃຫຍ່ ວັນສິນດັບເດີມື້. ໃສ່ຍ່າງດູ ສະບາຍດີປ້າລຸງດູ. ນ້ອງມະນາວ ເສື້ອແຂນຍາວກໍບໍ່ໃສ່ ກະໂປງກໍບໍ່ໃສ່. ຄືບໍ່ນຸ່ງສິ້ນຫວາ? ຕື່ນມາແລ້ວກິນຂະໜົມໂລດ. ເອີ ໃສ່ສິ້ນໂລດ ໄປໂຮງຮຽນຈັ່ງໃສ່. ໄປຍ່າງລູກຍ່າງ. ເອີ ໃສ່ສິ້ນໄປໂຮງຮຽນບໍ່ລູກ? ໃສ່ກະໂປງ ໂອເຄ. ເອົາບຸນນຳກັນເດີພີ່ນ້ອງເດີ. ໂດຍລູກ ໂດຍ. ຫຍັບມາລູກ ຫຍັບມາ. ໂອເຄ ໂອເຄ. ແມ່ເຈົ້ານຳ. ຕອນນີ້ເຮົາກໍລົງມາຮອດວັດແລ້ວພີ່ນ້ອງ. ທຳບຸນພ້ອມຄອບຄົວ. ເອົາໝາກກະໂພດສາລີແລ້ວກໍເປັນຫຍັງໃຫ້ ມັນມີຫຍັງກໍເອົາມາເຮີ້ຍເນາະ. ຊິຖາມກັນເຮັດຫຍັງ? ມັນຫັ້ນເດ້ ແລ້ວກໍຕຽມໄວ້ໃສ່ບາດ ເອົາລົງມາປັນກັນ ແລ້ວໝາກຖົ່ວດິນ. ເອີ ເອົາມາປັນກັນໃສ່. ເຂົາບໍ່ໄດ້ຊື້ຂະໜົມ ເຂົານະເອົາແຕ່ມ້ວນນັ້ນ. ເຄື່ອງມັນກໍຫຼາຍເນາະ. ຂີ້ໜຽວປານນັ້ນ. ເດ້ ຂະໜົມມີຫຼາຍຢູ່ ສາລີເຂົາສັ່ງນະ. ເອີ ຊິໃສ່ຕົວລະສອງ ສອງກະສອງ ສວຍໆ ພຸ້ນແຫຼະ ໃສ່ສອງກະສອງ ໃສ່ຮ້ອຍ ອັນນີ້ເຈົ້າວ່າມັນເປັນເງິນດອນ ເຮົາໃສ່ຊ່ອງລະ 50 ໄປຕ່າງປະເທດ ເຂົາລົງມາແລ້ວ. ຄົນຫຼາຍຫຼາຍພີ່ນ້ອງເອີຍ ບຸບໃສ່ໂລດແຫຼະ ຄົນຈົນເຕັມສາລາ. ເຈັບໃສ່ໂລດແຫຼະ ຜຶກໆ ໃສ່ໂລດ. ເຄື່ອງໃສ່ບາດກໍຈົນເຕັມໂອ. ໂດຍລູກ ເອີ ນັ່ງຫັ້ນເລີຍລູກ. ນີ້ນະ ນັ່ງບ່ອນສາດນີ້ ໃຫ້ໄວໆ ນະ. ມະນາວ ກ້ອງໜ້າບໍ່ລອດ ກ້ອງໜ້ານະບໍ່ລອດ ກ້ອງໜ້າ. ແນວນັ້ນບໍ່ງາມ. ໂອ້ຍ ຍະໂສ ພະວະ ຈາ ນະ ມະ ກາຍະ ມະ ເມ ນະ ເຕ ຍະໂສ ມະ ວິທິນາ ສຸຕະວາ ມຸນິນໂທ ຕັນ ເຕ ຕະສາ ພະວະ ນນີ້ເຮົາກໍໃສ່ບາດແລ້ວພີ່ນ້ອງເອີຍ. ໄປທາງໃດ? ທາງເຂົາເຈົ້າເທແລ້ວເລີຍ ຄັກໆ ພີ່ນ້ອງເອີຍ ລົງຮອດຂອງຜູ້ ໂດຍລູກ ໂດຍ ໂດຍ ມາເອົາຢາໃຫ້ນ້ອງໃບເຕີຍ ນ້ອງໃບເຕີຍເປັນໄຂ້ ໄດ້ຖ້າເອົາພາເຂົ້າ. ໂອ້ຍ ກິນກໍຈັ່ງກິນດອກເນາະ. ມາພີ້ ມາພີ້ ຢາໃຫ້ເອື້ອຍໃບເຕີຍເພິ່ນເດີ ໄຂ້ ໄຂ້ຮາກ. ດຽວເຮົາຖ້າເອົາພາເຂົ້າກ່ອນ ເພາະເຮົາເອົາພາເຂົ້າລົງມາ. ຮະ? ຍັງແລ້ວ ມັນຊິກິນຫຍັງໄດ້ ມັນຮາກນີ້ ກິນຢາໂຕນີ້ໃຫ້ມັນເຊົາຮາກ. ລາວປະສົມໃນນີ້ເລີຍ ລາວຂຽນໃສ່ໃນຫັ້ນແຫຼະ ເບິ່ງນຳນະ ມັນຊິກິນໄດ້ບໍ່ ມັນຮາກ ກິນນ້ຳລົງກໍຮາກອອກ. ໃບເຕີຍ ໄຂ້ຮາກ ແລ້ວກະ ວັນໃໝ່ ໄປ ບັນຍາກາດເດີ່ນວັດເຮົາກໍກວ້າງຄັກພີ່ນ້ອງເອີຍ. ໄປຫາເອົາພາເຂົ້າກ່ອນ. ຮະ ຮະ ແມ່ນຫຍັງກະລູກ? ຢາກກິນລູກຊີ້ນ ແລ້ວຈັ່ງກິນ. ໄປຂຶ້ນມາພີ້ ມາພີ້ ມາພີ້. ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ດາວກໍຂໍຈົບຄລິບໄວ້ພຽງສ່ຳນີ້ກ່ອນຈ້າ. ສຳລັບໃຜທີ່ເຂົ້າມາເບິ່ງຄລິບກໍຂໍໃຫ້ໄດ້ບຸນນຳກັນເດີພີ່ນ້ອງ ຢູ່ດີມີແຮງ ສຸຂະພາບເຂັ້ມແຂງ ເຮັງໆ ລວຍໆ ຈ້າ. ບາຍບາຍກ່ອນ ບາຍບາຍປ້າລຸງກ່ອນ ບາຍບາຍກ່ອນ ບາຍບາຍ. ຢາກກິນລູກຊີ້ນທອດ ນີ້ແມ່ພາໄປຊື້.